ສະບາຍດີ ມື້ນີ້ພວກເຮົາກໍພາກັນມາເມືອງໄວສາເລຍເນາະພີ່ນ້ອງ. ມື້ນີ້ມາຢາມໝູ່ຄູ່ຢູ່ຟູດທຣັກມື້ນີ້ນະ. ຮ້ານເພິ່ນນີ້ມີຊື່ວ່າລາວອີ່ຫຼີ. ລາວອີ່ຫຼີນີ້ເປັນຟູດທຣັກເນາະ. ຟູດທຣັກເພິ່ນກໍມີອາຫານຫຼາຍຢ່າງ. ອາຫານເພິ່ນນີ້ກໍມີມີເຕັມ ເຫັນບໍ່ ຊື່ນີ້ລາວອີ່ຫຼີ ຄືຊິແມ່ນຮ້ານຄົນລາວແຫຼະ ລາວອີ່ຫຼີເນາະ. ສະບາຍດີ ສະບາຍດີ. I'm just a designated flag holder, okay, guys? Hey, what time you guys open? I have no idea. You have no idea, huh? I'm just a flag holder. When he calls me, he just calls me to hold the flag. Okay. I think 11 o'clock. Oh, okay, 11, huh? Okay. 11 to 5. 11 to 5, okay. ໂອເຄ ມາວັນນີ້ຊິອໍເດີກໍໄດ້ວັນນີ້ເນາະ ເບິ່ງ. ອ້າວ ສະບາຍດີ ສະບາຍດີ ເຊຟ. Hey, how's it going? Good, good, good. ມື້ນີ້ມາລອງຂອງກິນໄດ໋ນີ້. ໂອເຄ you want order ນີ້? Can I get two beef pho with meatball? Two order? Yeah, two order. And then two order chicken and rice. Chicken and rice. And then two order Thai tea. Two tea? Yeah. The pho, you want it all together or you want it separate? Separate. Would that be all? Yeah, that'd be all. Would that be cash or card? We'll do cash. Do cash? Total come out to 50. Thank you. Thank you. It's like few minutes. Okay. Okay, thank you. So what time you guys open? What time you guys open? Huh? What time you guys open? We are here from 10 to 5, 10 to 5. 10 to 5, Monday through Friday. Oh, Monday to Friday ເນາະ. What's the address? 205 North Ben Maddox Avenue, Visalia, California, 93292. ອັນນີ້ກໍ CEO ເດ້ນີ້ນະ CEO ເດີພີ່ນ້ອງ. ອັນນີ້ກໍແມ່ນເມນູເພິ່ນເນາະນີ້ ເມນູເພິ່ນມີຫຼາຍຢ່າງ ມີ beef pho ມີຜັດໄທ fried rice, chicken rice, spring roll ມີ egg roll. ຄັນຢາກໄດ້ແຕ່ chicken ຫຼືວ່າຢາກໄດ້ແຕ່ sticky rice ກໍໄດ້ ມີ Thai tea ມີໂຊດາເນາະ ມີຫຼາຍຢ່າງ. ຄັນຜູ້ໃດສົນໃຈຢາກມາລອງເນາະ ອັນນີ້ກໍແມ່ນ phone number ເພິ່ນອັນນີ້. ຮ້ານນີ້ກະ food truck ນີ້ແມ່ນຕິດຢູ່ແຄມທາງເລີຍ ຢູ່ Ben Maddox. ນີ້ຢູ່ຂ້າງໆຮ້ານປ້ຳນ້ຳມັນເລີຍນີ້ Kings ຮ້ານ Kings ນີ້. ອັນນີ້ເພິ່ນກໍໃສ່ລົດເນາະ ເປັນລົດແກ່ເທຣເລີແບບຊີ້ ເປັນຟູດທຣັກຂອງຄົນລາວ. ອັນນີ້ເຮົາກໍຊິເຂົ້າໄປເບິ່ງທາງໃນເນາະ. ອັນນີ້ກໍແມ່ນເຊັດອັບຂອງເພິ່ນເນາະນີ້ເນາະ ມີຕູ້ເຢັນ ຕູ້ເຢັນ ມີໝ່ອງຊິງອັນນີ້ນະ ແລ້ວກໍມີໝ່ອງເທກອໍເດີເນາະ ມີໝໍ້ເຂົ້າ ມີເບີເນີ ມີດີບຟຣາຍເອີ. ຈະມີໝ່ອງແພຣັບເນາະນີ້ເນາະ. How long you guys been open already? It's be our second year. Second year? Yeah. Oh, okay. What's the top seller? Pad Thai and chicken rice. Pad Thai and chicken rice. ໂອເຄ ເດີ ພີ່ນ້ອງຜູ້ໃດສົນໃຈຢາກກິນຜັດໄທ ຢາກໄດ້ chicken rice ມາລອງຮ້ານແຊບອີ່ຫຼີ ລາວອີ່ຫຼີ. Cook everything, cook to order. Cook to order to go ເລີຍເນາະ. Fresh, fresh. ນີ້ກໍແມ່ນ kitchen ຂອງເພິ່ນເນາະ ນີ້ເນາະ. ໝ່ອງ location ເພິ່ນຢູ່ນີ້ກໍຄັກເດ້ location ເພາະວ່າມັນຕິດກັບທາງເລີຍ ຄົນກໍທ່ຽວໄປທ່ຽວມາເຕັມພີ້. ຄັນຜູ້ໃດສົນໃຈຢາກມາລອງຮ້ານອັນນ່າ ລາວອີ່ຫຼີເນາະ ກໍແມ່ນມາຕາມ address ອັນທີ່ເພິ່ນບອກຫັ້ນ ເພາະວ່າເພິ່ນເປີດຫັ້ນວັນຈັນຮອດວັນສຸກ 10 ໂມງຫາ 5 ໂມງແລງ. ລົດກໍທ່ຽວເຕັມທາງນີ້. ຄັນຜູ້ໃດສົນໃຈຢາກຕິດຕາມເພິ່ນກໍຢູ່ Instagram ເດີ ນີ້ເດີພີ່ນ້ອງ ຮ້ານເພິ່ນຊື່ວ່າລາວອີ່ຫຼີ. ມັນກໍເປັນ food truck ອັນນ່າ ອັນໜຶ່ງຂອງຄົນລາວຢູ່ໄວຊາເລຍເນາະ. ລູກຊາຍຈ່ອຍ ບໍ່? ໂອ້ ແມ່ນບໍ່? ໃສ່ກະ ມື້ນີ້ຂອງກິນເຮົາກໍໄດ້ແລ້ວເນາະ ມີ chicken rice ມີເຝີ beef ເຝີ ກັບ Thai tea. ຈັກໜ້ອຍຊິໄປລອງໃຫ້ພີ່ນ້ອງໄດ້ເບິ່ງວ່າເປັນຈັ່ງໃດລົດຊາດ. ຕາມເຮົາເບິ່ງຢູ່ໃນ list ນີ້ ເພິ່ນບໍ່ມີຕຳບັກຫຸ່ງເນາະ ແຕ່ວ່າລົມກັບເຈົ້າຂອງເພິ່ນແລ້ວ ເພິ່ນກໍວ່ານະ ເພາະແຖວນີ້ຄົນແມັກ ຄົນຂາວ ຄົນຫຍັງຫຼາຍລະ ເຂົາເຈົ້າບໍ່ຄ່ອຍ order ຕຳບັກຫຸ່ງປານໃດ ແຕ່ວ່າຕໍ່ໄປເພິ່ນກໍຊິມີຢູ່. ໂອເຄ ບັດນີ້ພວກເຮົາກໍຊິໄດ້ ອັນນ່າ ໄດ້ຂອງກິນແລ້ວ ພວກເຮົາກໍຊິເອົາເມືອເຮືອນ ແລ້ວກໍຊິໄປລອງໃຫ້ພີ່ນ້ອງເບິ່ງວ່າອາຫານເພິ່ນເປັນຈັ່ງໃດ ແລ້ວຊິມາຣີວິວໃຫ້ເບິ່ງເດີພີ່ນ້ອງ. ໂອເຄເນາະພີ່ນ້ອງ ບັດນີ້ພວກເຮົາກໍໄດ້ຂອງກິນລະ ເຮົາເອົາມາກິນຢູ່ພາກ ວ່າຂອງກິນເພິ່ນຊິເປັນຈັ່ງໃດເນາະ ຮ້ານລາວອີ່ຫຼີນີ້. ມາເບິ່ງດູມີຫຍັງແດ່ມື້ນີ້ເຮົາ. ແມ່ນ chicken rice ເນາະນີ້ ມີໄກ່ ມີເຂົ້າ ແລ້ວກໍມີອັນນ່າ ມີເຝີເນາະ beef ເຝີອັນນີ້ນະ. ມັນກໍແມ່ນເຝີເນາະນີ້ເນາະ ເພິ່ນກໍໃສ່ອັນນ່າ ໃສ່ກັບໃຫ້ເຮົາແບບຊີ້ ມີເສັ້ນເຝີ ມີຜັກຫອມປ້ອມ ຜັກ onion ຜັກອັນນ່າ ຖົ່ວງອກ. ມັນກໍແມ່ນນ້ຳຂອງນ້ຳເຝີເນາະນີ້ເນາະ ມີລູກຊີ້ນ ມັນກໍເອົາເຄື່ອງປຸງເຄື່ອງຫຍັງໃຫ້ເຮົາ ມີບ່ວງ ມີສີລາຊາ ມີຫຼາຍຢ່າງຢູ່. ນີ້ກໍແມ່ນ chicken rice ທີ່ເຮົາ order ເນາະ. ຕອນນີ້ເຮົາກໍກຳລັງເອົາຖົ່ວງອກ ເອົາຫອມບົ່ວ ຫອມປ້ອມໃສ່ເນາະ. ແລ້ວກໍມີ Thai tea ນຳ ອັນນີ້ Thai tea ເພິ່ນລອງຊີມເບິ່ງ. ແຊບພີ່ນ້ອງ Thai tea ກໍແຊບ Thai tea ນີ້. ນີ້ກໍແມ່ນເຝີເນາະນີ້ເນາະ ຊີມເບິ່ງເຝີນີ້. ອູ້ ຄັກ ແຊບ ແຊບ. ຄັກຫຼາຍພີ່ນ້ອງ. You want me to add any sauce, more sauce, soy sauce? ແຊບແລ້ວ ແຊບແລ້ວ. ອັນນ່າ ເຂົ້າເພິ່ນກໍປັ້ນບັກໃຫຍ່ໆພຸ້ນພີ່ນ້ອງ ເກືອບສ່ຳກັບອັນນ່າ ເທຣນີ້ເລີຍ. ໄກ່ຄືກັນ ຂາໄກ່ ຂານັ້ນກໍຕອນບັກໃຫຍ່ໆ ສອງຕອນຈົນເຕັມເທຣ. ວັນນີ້ເຮົາກໍຊິມາຊີມໃຫ້ພີ່ນ້ອງເບິ່ງເນາະ ວ່າອັນນ່າ ລົດຊາດຂອງອັນທອດໄກ່ເພິ່ນເປັນຈັ່ງໃດເນາະ. ເຂົ້າໜຽວນີ້ເນາະ. ໄກ່ກໍຕອນບັກໃຫຍ່ເພິ່ນ ໄກ່. The dog's coming. Fresh, juicy ຂະໜາດ. ແຊບພີ່ນ້ອງ ແຊບ ກອບ. ຊີ້ນທາງໃນນີ້ແມ່ນນຸ້ມ ແລ້ວກໍທາງນອກນີ້ກອບ. ຫຍ້ຳໃຫ້ຟັງໂລດ. ກອບພີ່ນ້ອງ. ຊິຊີມເຝີເນາະນີ້ເນາະ. ແຊບຫຼາຍພີ່ນ້ອງ ແຊບຫຼາຍພີ່. ແນະນຳໃຫ້ມາລອງເດີພີ່ນ້ອງ ຢູ່ຮ້ານລາວອີ່ຫຼີ ເພິ່ນເຮັດແຊບຫຼາຍ. ຮ້ານເພິ່ນກໍຢູ່ຖະໜົນ 205 North Van Maddox ຢູ່ໄວຊາເລຍ ເປັນຮ້ານຂອງຄົນລາວ. ເພິ່ນເຮັດມາໄດ້ປະມານ 2 ປີແລ້ວເພິ່ນວ່າ. ຄັສໂຕເມີເພິ່ນກະຄົນແມັກ ຄົນຂາວສ່ວນຫຼາຍຫັ້ນນະ. ຂອງກິນເພິ່ນເຮັດແຊບຫຼາຍພີ່ນ້ອງ. ເຝີເພິ່ນກໍມີລູກຊີ້ນເດ້ພີ່ນ້ອງ ເພິ່ນໃສ່ລູກຊີ້ນພ້ອມ. ມີຊີ້ນ ໃສ່ຊີ້ນພ້ອມອີກນີ້ ຊີ້ນໜຶ່ງ. ກິນກັບໄຂ່ຊີ້ນີ້ພໍດີແຊບ. ນີ້ກໍມີໄກ່ ມີເຝີ ເຂົ້າໜຽວ. າເດີພີ່ນ້ອງ ກິນນຳກັນເດີ ຜູ້ໃດຫິວເຂົ້າກໍມາເດີ ມີແຕ່ແນວແຊບໆມື້ນີ້ ທອດໄກ່ເຂົ້າໜຽວ. ສົດນ້ຳແກງແຊບໆ ພີ່ ແກງເຝີ. You almost done, Jay? ນີ້ ໄກ່ ແຊບອີ່ຫຼີພີ່ນ້ອງ ແຊບຫຼາຍເວີຍ ໃກ້ຊິໝົດແລ້ວ. ຊີ້ນເພິ່ນກໍໃສ່ຫຼາຍຊີ້ນ ມີຊີ້ນ ມີລູກຊີ້ນ ພໍດີແຊບ. ໝົດພີ່ນ້ອງ ໝົດແລ້ວ ໄກ່ກໍໝົດ ເຝີກໍໝົດ ແຊບຫຼາຍ. ຜູ້ໃດສົນໃຈຢາກໄປລອງຊີມຢູ່ຮ້ານລາວອີ່ຫຼີເດີພີ່ນ້ອງເດີ ມັນເຮັດແຊບຫຼາຍ ຢູ່ໄວຊາເລຍ ລັດຄາລິຟໍເນຍ. ໂອເຄພີ່ນ້ອງ ວັນນີ້ພວກເຮົາກໍກິນແລ້ວລະເນາະ ກໍຊິໄດ້ລາຈາກລະ. ຢ່າລືມຄລິກໄລ ແຊ ຊັບສະຄຣາຍໃຫ້ແດ່ເດີພີ່ນ້ອງ. ພົບກັນໃໝ່ເທື່ອໜ້າ.